ງຂໍແກ່ນ ມາຂໍເປັນລູກໃນບ້ານເປັນຫວານໃນສວນ ວ່າຈັ່ງໃດພໍ່ບັກຫູເນົ່າ. ຕຽມເບິ່ງຄອນເສີດເດີ ຕອນແລງເດີ ອາຢາກລົງໄປເດ້ ນາງສາວຄຳ ເບິ່ງຄອນເສີດເດີ. ມື້ນີ້ວັນທີ 26 ເດືອນ 2 2025 ເນາະ ຄອນເສີດຈັດຢູ່ເຂດນ້ຳສຸ ບ້ານຈະເລີນໄຊ ເມືອງສານໄຊ ແຂວງອັດຕະປື. ມະຫາກຳຄອນເສີດເທບທິດາ ຂາຂາວສາວລຳຊິງ ດີເຈປາຕີ້ສາວພິມໃຈ ອານັນ ຂວັນເມືອງໃຕ້ ເຈົ້າຂອງຜົນງານເພງພິມໃຈ. ແລງເດີ. ໂອເຄ ໂອເຄ. ນີ້ບໍ່ນ້ຳກິນເຂົາວ່າ. ສະບາຍດີ ສະຫວັດດີພີ່ນ້ອງ, ມື້ນີ້ຈະພາພີ່ນ້ອງມາຮັບຊົມບັນຍາກາດອ້ອມຮອບເວທີເນາະ ເປັນຕົ້ນແມ່ນຄອນເສີດບ້ານເຮົາເດີພີ່ນ້ອງເນາະ, ບ້ານຈະເລີນໄຊ ເມືອງສານໄຊເນາະ, ຖືວ່າກໍເປັນຄັ້ງແລກ ເປັນຄັ້ງທຳອິດກໍວ່າໄດ້ເດີພີ່ນ້ອງເນາະ. ສະນັ້ນມາຝາກໃຫ້ພີ່ນ້ອງມາຮັບຊົມບັນຍາກາດໂດຍລວມເນາະ. ຈຸດນີ້ກໍແມ່ນການຄ້າການຂາຍຂອງພໍ່ຄ້າແມ່ຄ້າເພິ່ນເດີ ມີການໃຊ້ຈ່າຍການຄ້າຂາຍເນາະ, ກໍໄດ້ທັງຄວາມມ່ວນຊື່ນ ໄດ້ທັງເງິນເນາະ ກໍເປັນສິ່ງທີ່ດີເດີ. ສ້າງບັນຍາກາດໃຫ້ພີ່ນ້ອງເຮົາໄດ້ມາຍຸມາຍອດ ມາລຳວົງສາມັກຄີເນາະ, ກະພັກຜ່ອນເມື່ອຍຈາກການເຮັດວຽກເຮັດງານເນາະ ພີ່ນ້ອງເນາະ, ກະມາຍຸຍອດຟ້ອນລຳວົງສາມັກຄີ ໂອ້ຍ ກະເປັນສິ່ງທີ່ດີເດ້ພີ່ນ້ອງເນາະ. ນີ້ກະແມ່ນບັນຍາກາດການຄ້າການຂາຍ ອ້ອມຮອບເວທີ ຫຼືວ່ານອກເວທີເດີພີ່ນ້ອງເນາະ. ຄືວ່າຊາວເມືອງສານໄຊ ໂດຍສະເພາະແມ່ນຊາວບ້ານເຂດຈະເລີນໄຊນີ້ກໍ ໂອ້ ການໃຊ້ຈ່າຍກໍຢ່າງໄປຢ່າງຄຶກຄື້ນມ່ວນຊື່ນເດີພີ່ນ້ອງເນາະ. ເພາະວ່າຄອນເສີດໃນມື້ນີ້ກໍເປັນໂອກາດດີໃຫ້ຊາວພີ່ນ້ອງມາສັງສັນສາມັກຄີ ມາຍຸມາຍອດເນາະ. ຈຸດນີ້ກໍແມ່ນການຫຼິ້ນການພະນັນ ກະ MK ກໍບໍ່ສົ່ງເສີມໃຫ້ຫຼິ້ນເນາະພີ່ນ້ອງ, ໃຫ້ຫຼິ້ນໃຫ້ມີຄວາມລະມັດລະວັງໃນການໃຊ້ຈ່າຍຕ່າງໆເນາະ, ກະໃຫ້ຫຼິ້ນໃຫ້ມີຄວາມມ່ວນຊື່ນເລັກໆນ້ອຍໆກໍພໍເນາະພີ່ນ້ອງເນາະ. ນີ້ກະບັນຍາກາດການຄ້າຂາຍເຄື່ອງ ເຄື່ອງສຳອາງບໍ ຫຼືວ່າເຄື່ອງນຸ່ງຫົ່ມຕ່າງໆເນາະ. ສະນັ້ນກະຊາວບ້ານເຂດນ້ຳສຸເຮົາກະສາມາດຊື້ມານຳໃຊ້ໄດ້ ກະເປັນສິ່ງທີ່ດີເນາະ. ອີກຈຸດໜຶ່ງກະເປັນອີກຈຸດບ່ອນການພະນັນຄືກັນເນາະ. ສະນັ້ນ MK ດັ່ງທີ່ກ່າວວ່າ ບໍ່ໄດ້ສົ່ງເສີມໃຫ້ພີ່ນ້ອງຫຼິ້ນການພະນັນເນາະ, ແຕ່ວ່າໃຫ້ຫຼິ້ນໃຫ້ຢ່າງມີຄວາມຮອບຄອບ ມີຄວາມຮັບຜິດຊອບເນາະ, ສ້າງສາເງິນໃນກະເປົາວ່າມີຫຼືບໍ່ເນາະ. ກະເປັນລັກສະນະນັ້ນເດ້. ທາງ MK Studio ກໍມາເບິ່ງບັນຍາກາດນີ້ ຈຸດນີ້ກໍແມ່ນທາງເຂົ້າເດີພີ່ນ້ອງ, ທາງເຂົ້າອັນໜ້າເວທີ. ສະນັ້ນກໍຈະ MK ຈະເຂົ້າໄປໃນເບິ່ງບັນຍາກາດເປັນແນວໃດເດີພີ່ນ້ອງເນາະ. ຝາກໃຫ້ພີ່ນ້ອງໄດ້ຮັບຊົມບັນຍາກາດນອກເວທີ ແລະ ໃນເວທີ ມີຄວາມແຕກຕ່າງກັນແນວໃດ ມີຄວາມຄຶກຄື້ນເປັນລັກສະນະແນວໃດເນາະພີ່ນ້ອງເນາະ. ເຫັນບໍ່? ອັນນີ້ກໍແມ່ນບ່ອນທາງເຂົ້າ ບ່ອນການຈະມີສະຫຼາກ ຫຼືວ່າການຊື້ບັດຊື້ປີ້ປະມານນັ້ນເດີພີ່ນ້ອງເນາະ. ບາງເທື່ອເຂົາກໍຈ້ຳກາໃສ່ແຂນ ກໍເປັນສັນຍະລັກວ່າເຮົາເຂົ້າໄປໃນເນາະ ເຮົາຈ່າຍເງິນແລ້ວເດີພີ່ນ້ອງ. ອັນນີ້ກໍເປັນລັກສະນະວ່າເຂດ ຂອບເຂດບ້ານຈະເລີນໄຊເນາະ ກະເປັນລັກສະນະແບບດັ້ງເດີມເນາະ. ກະເຂົ້າເວທີຕ່າງໆ ກໍຕ້ອງໄດ້ລັກສະນະນີ້ເນາະ ເຂົ້າການປະຕິບັດເນາະ. ສະນັ້ນກະເຫັນບໍ່ ໂອ້ ນ້ອງໆເພິ່ນວ່າເຕັມທີ່ ເຕັມທີ່ ມື້ນີ້ມ່ວນເພິ່ນວ່າ. ມາດົນເທື່ອໜຶ່ງ ຄອນເສີດມາດົນເທື່ອໜຶ່ງກໍຕ້ອງມ່ວນສຸດໆເລີຍເນາະ. ແມ່ນເລີຍເນາະ MK ກໍຊິແມ່ນໂຍມາຍ້ອນຄືກັນເດີພີ່ນ້ອງເນາະ ມາເປັນລຳວົງ ເບິ່ງບັນຍາກາດພາຍໃນເປັນລັກສະນະແນວໃດເດີພີ່ນ້ອງ. ກະຢ່າລືມຮັບຊົມເຂົ້າພາຍໃນເດີພີ່ນ້ອງເນາະ ເຕັ້ນເອີຍ. ຂໍສຽງປະມືນຳກັນເດີຜູ້ຊາຍເດີ ຢູ່ທາງໜ້າປະຕູ ຍັບເຂົ້າມາກັນອີກ ເຄີຍຢູ່ທາງພີ້ເຂົາວ່າ. ສາວມານອນກອດດ້ວຍກັນສາມກ່ອນເນາະ. ເປັນຈັ່ງໃດຜູ້ບ່າວທາງພີ້ ບໍ່ມີແນວຍິນບໍ່ເຮີ? ຮະ? ຄືບໍ່ຊອກແນວຍິນແນວລົງແຂ້ງລົງຂາ ຍິກໆໆໆ ໜ້າເວທີ. ໂອເຄ. ໂອເຄ ໂອເຄ ຮະ ບໍ່ໄດ້ເຄດອກ. ແຕ່ກໍເປັນສາວຮັບເລີຍ. ອາຍຸ 3 ປີເດີພີ່ນ້ອງເດີ 3 ປີ ເທບທິດານ້ອຍ. ແມ່ມັນຄືແຫຼກຈ້າ ທີມງານ ທີມງານ ອັນໄດ້ລູກໄດ້ຜົວໄດ້ເພິ່ນແຫຼະ ຍັງບໍ່ທັນໄດ້ມີ ຍັງໂສດເນາະ. ແນ່ ຢ່າອ້າຫຼາຍເດີ ຄັນອ້າຫຼາຍມັນຊິບໍ່ໄດ້ຜົວ ເຂົາຢ້ານເດ້ ຜູ້ບ່າວທາງໜ້າເພິ່ນຢ້ານ. ໄດ້ອ້າເລີຍ. ຖິ່ນຖານບ້ານເກີດວ່າທາງໃດ ວ່າຈັ່ງໃດ? ມາຈາກບ້ານທົ່ງໄຊ ເມືອງຊຽງຮ່ອນ ແຂວງໄຊຍະບູລີ. ມາຈາກບ້ານທົ່ງໄຊ ເມືອງຊຽງຮ່ອນ ແຂວງໄຊຍະບູລີ. ລູກຜົວບໍ່ທັນໄດ້ມີເດີຜູ້ບ່າວເດີ ຍັງໂສດເນາະ. ຢາກໄດ້ຢູ່ບໍ່ນຳເພິ່ນນະ? ຂໍສຽງຫົວໜ້າເວທີ ຂໍສຽງ ຂໍສຽງປະມືນຳກັນເດີຜູ້ຊາຍເດີ ຢູ່ທາງໜ້າປະຕູ ຍັບເຂົ້າມາກັນອີກ. ຫຼາຍໆ ຜູ້ບ່າວຫຼາຍໆເລີຍ ໃຜຍັງບໍ່ໄດ້ເຊີນ ຍົກມືສູງໆ. ນລູກໃນບ້ານເປັນຫວານໃນສວນ ວ່າຈັ່ງໃດພໍ່ບໍ່ຫູເນົ່າ? ຮະ? ເອົາສາລະວັນແດ່ຈັກໜ່ອຍ ເອົາສາລະວັນແດ່ຈັກໜ່ອຍ. ບໍ່ ເອົາໃຈໄວລຸ້ນພີ້ດີກວ່າ. ຍັບຂາອອກອີກແລ້ວ ຍັບຂາອອກ. ໂອ້ ເອົານັ່ງລົງ. ໂອ້ໂຫ ຈ້າ. ເສຍໃຈ. ພໍແລ້ວ ພໍແລ້ວ ມາຫີແຫຼມ. ເມື່ອແລກພົບເຈົ້າໃນໃຈ ເມື່ອໂລກຢຸດໝູນໄປຖາວອນ ຮອຍຍິ້ມຂອງເຈົ້າທຳໃຫ້ເຮົາ ຮູ້ສຶກຫົວໃຈເຕັ້ນແຮງຂຶ້ນມາ.